ອົງການໄອຍະການປະຊາຊົນສູງສຸດໄດ້ຈັດກອງປະຊຸມສະຫຼຸບວຽກງານກວດກາປະຈຳປີ 2024 ແລະ ວາງທິດທາງແຜນການໃນປີ 2025. ໃນວັນທີ 26 ພຶດສະພາ 2025 ຢູ່ທີ່ຫ້ອງປະຊຸມໃຫຍ່ອົງການໄອຍະການປະຊາຊົນສູງສຸດ, ຄະນະກວດກາພັກ ອົງການໄອຍະການປະຊາຊົນສູງສຸດ ໄດ້ຈັດກອງປະຊຸມສະຫຼຸບວຽກງານກວດກາປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ໂດຍພາຍໃຕ້ການເປັນປະທານຮ່ວມຂອງສະຫາຍ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີສະຫາຍ ວິໄລວັນ ບຸດດາຄຳ ກຳມະການສຳຮອງສູນກາງພັກ, ກຳມະການປະຈຳພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ. ມີບັນດາສະຫາຍຄະນະພັກ, ຄະນະນຳອົງການໄອຍະການປະຊາຊົນສູງສຸດ, ຄະນະກວດກາພັກ, ຫົວໜ້າ, ຮອງຫົວໜ້າຫ້ອງການ, ກົມ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ, ພ້ອມດ້ວຍພະນັກງານຫຼັກແຫຼ່ງອົງການໄອຍະການປະຊາຊົນສູງສຸດເຂົ້າຮ່ວມ. ສະຫາຍ ຄຳນຸທອນ ສູນວິເລີດ ຮອງປະທານກວດກາພັກ, ຫົວໜ້າກົມກວດກາອົງການໄອຍະການປະຊາຊົນສູງສຸດ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການເຄື່ອນໄຫວວຽກງານກວດກາຂອງອົງການໄອຍະການປະຊາຊົນສູງສຸດປະຈຳປີ 2024 ແລະ ທິດທາງແຜນການວຽກງານຈຸດສຸມປີ 2025 ໂດຍສະຫາຍໄດ້ຍົກໃຫ້ເຫັນຜົນສຳເລັດໃນການເຄື່ອນໄຫວ ແລະ ຈັດຕັ້ງປະຕິບັດວຽກງານຕົວຈິງໃນ 1 ປີທີ່ຜ່ານມາ, ເຫັນວ່າມີຫຼາຍດ້ານໄດ້ຮັບຜົນສຳເລັດຢ່າງຕັ້ງໜ້າ ແລະ ມີບາງດ້ານກາຍເປັນສິ່ງທ້າທາຍໃນການຈັດຕັ້ງປະຕິບັດວຽກງານກວດກາຢູ່ອົງການໄອຍະການປະຊາຊົນສູງສຸດ. ພ້ອມດຽວກັນນັ້ນ, ກໍຍັງຍົກໃຫ້ເຫັນບົດຮຽນທີ່ຖອດຖອນໄດ້ໃນວຽກງານກວດກາໄລຍະທີ່ຜ່ານມາ. ໃນໂອກາດນີ້, ຜູ້ເຂົ້າຮ່ວມກໍຍັງໄດ້ຮັບຟັງການເຜີຍແຜ່ບັນດາເອກະສານທີ່ສຳຄັນທີ່ຕິດພັນກັບວຽກງານກວດກາຈຳນວນໜຶ່ງ, ເປັນຕົ້ນແມ່ນບົດບັນທຶກກອງປະຊຸມສີ່ພາກສ່ວນ ລະຫວ່າງອົງການກວດກາແຫ່ງລັດ, ກະຊວງປ້ອງກັນຄວາມສະຫງົບ, ກະຊວງຍຸຕິທຳ ແລະ ອົງການໄອຍະການປະຊາຊົນສູງສຸດ ໃນການດຳເນີນຄະດີການສໍ້ລາດບັງຫຼວງ ສະບັບລົງວັນທີ 29 ມັງກອນ 2024, ລະບຽບວ່າດ້ວຍການເກັບຮັກສາເອກະສານກ່ຽວກັບການກວດກາ ສະບັບເລກທີ 138/ອກຫລ ລົງວັນທີ 9 ເມສາ 2024. ຈາກນັ້ນກໍໄດ້ພ້ອມກັນປະກອບຄຳເຫັນໃສ່ເນື້ອໃນບົດສະຫຼຸບຕີລາຄາ ແລະ ໄດ້ແລກປ່ຽນຄຳຄິດຄຳເຫັນເຊິ່ງກັນແລະກັນຢ່າງກົງໄປກົງມາ ໃນການຈັດຕັ້ງປະຕິບັດວຽກງານກວດກາແຕ່ລະພາກສ່ວນຕະຫຼອດໄລຍະ 1 ປີຜ່ານມາຕື່ມອີກ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ຄະນະປະທານກອງປະຊຸມກໍໄດ້ໃຫ້ກຽດໂອ້ລົມ ແລະ ເນັ້ນໜັກບາງບັນຫາທີ່ສຳຄັນຕໍ່ວຽກງານກວດກາໃນຕໍ່ໜ້າ, ເປັນຕົ້ນແມ່ນຕ້ອງເພີ່ມທະວີວຽກງານການເມືອງ, ແນວຄິດ ແລະ ເອົາໃຈໃສ່ໃນການສຶກສາອົບຮົມພະນັກງານ, ສະມາຊິກພັກ ໃຫ້ມີຄວາມອຸ່ນອຽນທຸ່ນທ່ຽງ ແລະ ໃຫ້ຖືເອົາວຽກງານກວດກາຕິດພັນນຳການຊີ້ນຳນຳພາຂອງຄະນະພັກແຕ່ລະຂັ້ນ ແລະ ໃຫ້ວຽກງານດັ່ງກ່າວສອດຫ້ອຍເຂົ້າໃນທຸກເຂດວຽກງານ. ເອົາໃຈໃສ່ໃນການເຮັດວຽກງານກວດກາໃຫ້ເຂັ້ມງວດ ແລະ ເປັນປົກກະຕິ ເພື່ອກຳສະພາບຂອງພະນັກງານໃຫ້ດີ ແລະ ເປັນເຈົ້າການໃນການດຳເນີນການກວດກາໃນກໍລະນີມີບັນຫາ ແລະ ແກ້ໄຂຜົນຂອງການກວດກາໃຫ້ໄວ ແລະ ທັນການ. ພ້ອມດຽວກັນນີ້, ຄະນະປະທານກອງປະຊຸມກໍໄດ້ຮຽກຮ້ອງໃຫ້ຜູ້ແທນກອງປະຊຸມແຕ່ລະສະຫາຍ ຈົ່ງເຊີດຊູຄວາມຮັບຜິດຊອບຂອງຕົນ, ເຮັດໃຫ້ຫຼອນໜ້າທີ່ທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້, ນຳເອົາເນື້ອໃນຈິດໃຈຂອງກອງປະຊຸມຄັ້ງນີ້ ໄປຈັດຕັ້ງຜັນຂະຫຍາຍເຂົ້າໃນວຽກງານຕົວຈິງຢ່າງມີຜົນສຳເລັດ, ສ້າງຄວາມເປັນເອກະພາບທາງດ້ານແນວຄິດ ແລະ ການກະທຳ, ປະຕິບັດໜ້າທີ່ວຽກງານດ້ວຍຄວາມຮັບຜິດຊອບສູງ, ເພີ່ມທະວີດ້ານຈັນຍາບັນ, ຈັນຍາທຳ, ຮັບປະກັນຄວາມໂປ່ງໃສ ແລະ ຍຸຕິທຳ, ຖືກຕ້ອງ ແລະ ສອດຄ່ອງຕາມທີ່ກົດໝາຍກຳນົດໄວ້.